ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ ມື້ນີ້ຕື່ນເຊົ້າແຮງ ຄໍຈົນແຫ້ງ. ອາກາດໜາວມາແລ້ວ ເຢັນໆ ເມື່ອມາແປັບເດີ ມັນໜາວ ຕື່ນມາປິດພັດລົມ ຕື່ນເລີຍ ເຢັນແຮງ. ນີ້ເຮົາຊິເຮັດອັນລາບໄກ່ເນາະ. ກ່ອນອື່ນກໍໜຶ້ງເຂົ້າກ່ອນ ຂາມເຂົ້າໄວ້ແລ້ວຈັ່ງຊິເອົາໄກ່ມາລ້າງ. ເຮົາຊິຄ້າງນ້ຳໄວ້ກ່ອນເນາະ ດຽວອັນໄປລ້າງໄກ່ ລ້າງຜັກມາໃສ່ຕົ້ມໄກ່ ໃສ່ເກືອໜ້ອຍໜຶ່ງ ເກືອກໍເບິດ ເກືອເຫຼືອນິດດຽວ ບໍ່ເປັນຫຍັງ ດຽວໄປຊື້ໃໝ່. ຕາມດ້ວຍນ້ຳປາແດກ ໃສ່ໜ້ອຍໜຶ່ງເດີ ໃສ່ນິດດຽວກໍພໍ. ຕາມດ້ວຍລົດດີໄກ່ ໃສ່ລົງໄປ ຫຼາຍແດ່ຈັກໜ້ອຍ. ຊູລົດໜຶ່ງຊ້ອນ ຕາມດ້ວຍນ້ຳຕານໜຶ່ງຊ້ອນ ປຸງແຄ່ນີ້ແຫຼະ. ນີ້ ດຽວເຮົາມາລ້າງຂ່າ ຕະໄຄ ໃບມະກູດເນາະ ດຽວຊິໄປໃຫ້ໃສ່ຕົ້ມ. ອັນນີ້ມະຂາມສົ້ມເນາະ ໃສ່ມະຂາມ ຫອມແດງ ມະນາວ ພິກ ເອົາໄວ້ທຳລູກໂດດຕອນເຮົາລາບ ເອົາມາລ້າງ. ຜັກຂອງຊຸມ ມະຂາມຜັກຊຸມ ໃສ່ສົ້ມໆ ກໍແຊບ. ໝາກນາວກໍລ້າງໄວ້ຕອນເຮົາຊິໃສ່ລາບ ບີບເອົາຊຸ່ມໆ. ສ່ວນອັນນີ້ຊິເປັນໄກ່ເນາະ ຊີ້ນໄກ່ຕົວນີ້ ເນື້ອໄກ່. ສ່ວນອັນນີ້ເປັນກະດູກໄກ່ເນາະ ເຮົາຊິໄປຕົ້ມ. ລ້າງປະມານສອງນ້ຳສາມນ້ຳ. ເນື້ອອົກກັບຂາມັນເຮົາແຍກໄວ້ຕອນເຮົາຊອຍເນາະ ເຮົາຊິເອົາມາລາບ ສ່ວນກະດູກຕົ້ມເອົານ້ຳຊຸບ ລາບ. ຮຽບຮ້ອຍ ດຽວເຮົາຊິໄປໃສ່ຕົ້ມ. ແວະມາເບິ່ງເຂົ້າເນາະ ມັນສຸກຈົນກຸ້ມແລ້ວ ຊິ ນີ້ມາເບິ່ງໝໍ້ເຮົາ ເຮົາຊິໃສ່ບັກຂາມລົງໄປ ຕະໄຄ ໃບບັກກູດ ຕາມດ້ວຍຫອມແດງ ເຄິ່ງໜຶ່ງເອົາໄວ້ຕອນໃສ່ລາບເນາະ ເກັບໄວ້ກ່ອນ. ຕາມດ້ວຍໄກ່ ເປັນເນື້ອໄກ່. ປິດຝາໄວ້ ຕົ້ມໄວ້ປະມານເຄິ່ງຊົ່ວໂມງ ເພາະວ່າໄກ່ອັນນີ້ມັນໄກ່ໃຫຍ່ເດ້ ໄກ່ເຖົ້ານີ້ ມັນຍາກເປື່ອຍ ກໍເລີຍຕົ້ມດົນໆ ເລີຍເນາະ. ລະຫວ່າງທີ່ເຮົາລໍອັນຕົ້ມໄກ່ສຸກ ເຮົາກໍຊິມາຫັ່ນຕົ້ນຫອມຖ້າເນາະ. ອັນນີ້ຫອມເປກັບຕົ້ນຫອມເນາະ. ອັນຕົ້ນຫອມກໍບໍ່ຄົບດອກ ທີ່ຈິງກໍຕ້ອງມີອັນ ເອີ້ນຫຍັງວະ ຜັກແພ້ວເນາະ ແຕ່ວ່າຫາຊື້ບໍ່ມີເລີຍໃນຕະຫຼາດ ກໍເລີຍເອົາແບບຕົ້ນຫອມອັນນີ້ຫຼາຍໆເອົາ. ນີ້ເຮົາກໍຊິແບ່ງໄວ້ໃສ່ຕົ້ມນຳເລີຍ ໄວ້ໃສ່ລາບພ້ອມ. ໃສ່ຖ້ວຍໄວ້. ຫັ່ນຫອມແດງໄວ້ພ້ອມ. ຫັ່ນມະນາວ. ບັກນາວ ນ້ຳຫຼາຍໆ ເປືອກບາງໆ. ອັນນີ້ໃບສະລະແໜ່ເນາະ ເດັດເອົາແຕ່ອ່ອນໆ ໄດ້ແກ່ເຂົາກໍເອົາ ເດັດເອົາແຕ່ໃບອ່ອນໆ. ໄປໂລຍໃສ່ລາບລາວ. ຕຽມໄວ້. ອັນນີ້ຊິເປັນຂ່າເນາະ ຊິຫັ່ນບາງໆເອົາ. ເອົາອັນສາກມາທຸບໆໆ ຢ່າໄປທຸບກ່ອນເດີ. ນີ້ເຮົາໄປທຸບຂ່າລຽບຮ້ອຍເນາະ ທຸບໃຫ້ມັນແຕກໆ ກໍເອົາມາຫັ່ນ. ເວລາໃສ່ລາບໃສ່ກ້ອຍມັນຊິແຊບຫອມ. ລຽບຮ້ອຍ ເຄື່ອງທີ່ເຮົາຊິໃສ່ລາບ ລໍແຕ່ໄກ່ສຸກ ແລ້ວກໍເອົາມາຫັ່ນໄກ່ ແລ້ວກໍລາບໄດ້ເລີຍ. ມາເບິ່ງຕົ້ມໄກ່ເຮົາ ແຕຣນ ນີ້ ໜ້າຕາ ໃກ້ຊິສຸກແລ້ວເນາະ. ດຽວເຮົາມາຫັ່ນ ເອົາແຕ່ຊີ້ນມັນມາຫັ່ນເປັນຕອນນ້ອຍໆ ແລ້ວກໍເອົາມາລາບເນາະ. ນີ້ໃກ້ສຸກແລ້ວ ລໍອີກຈັກໜ້ອຍໜຶ່ງ ແລ້ວຄ່ອຍມາລາບ. ນີ້ໄກ່ເຮົາສຸກແລ້ວເນາະ ເຮົາມາຫັ່ນບັດທີນີ້. ເອົາອອກພັກໄວ້ໃຫ້ເຢັນດົນແລ້ວ ກໍບໍ່ໄດ້ຖ່າຍເນາະຕອນຕັກ. ເຮົາຊິຫັ່ນເປັນຕອນນ້ອຍໆ ເອົາລາບໄປລາບ. ເຮົາຕ້ອງເລາະກະດູກອອກເບິດເນາະ ກະດູກໄກ່. ຫັ່ນໄປເລີຍ ຫັ່ນບາງຫັ່ນໜາກໍແລ້ວແຕ່ມັກ. ເຮົາຫັ່ນໄກ່ແລ້ວ ເຮົາກໍຊິມາປຸງເນາະ. ໃສ່ແປ້ງນົວລົງໄປ ຕາມດ້ວຍນ້ຳປາ ເອີຍ ບໍ່ແມ່ນ ນ້ຳປາ ໃສ່ນ້ຳປາໜ້ອຍໜຶ່ງ ແລ້ວກໍນ້ຳປາແດກເນາະ ໃສ່ລົງໄປໜ້ອຍດຽວ ເພາະວ່າຕອນຕົ້ມເຮົາກໍປຸງແລ້ວເນາະ. ຕາມດ້ວຍພິກປົ່ນ ບໍ່ໄດ້ເຮັດເຜັດເດີ ມັນຊິແສບທ້ອງ. ຕາມດ້ວຍເຂົ້າຂົ້ວ ໃສ່ເຍີະໆເລີຍເຂົ້າຂົ້ວ ຊອບກິນ. ບີບນ້ຳມະນາວລົງໄປ. ປ່ຽວ ແລ້ວກໍໃສ່ຕົ້ນຫອມ ອັນທີ່ເຮົາຊອຍ ຜັກຫອມ ຂ່າ ໃສ່ລົງໄປ. ສ່ວນອັນນີ້ນ້ຳຕົ້ມໄກ່ເນາະ ໃສ່ໜ້ອຍໜຶ່ງນ້ຳຕົ້ມໄກ່ ພໍແບບຄຸກຄລິ ບໍ່ໃຫ້ມັນແຫ້ງເກີນເນາະ. ເຮົາກໍຄົນທຸກຢ່າງມັນເຂົ້າກັນກໍແລ້ວເນາະ ລາບໄກ່ເຮົາ ເຮັດງ່າຍໆ ແຊບແທ້ແນ່ນອນ. ນີ້ ໜ້າຕາກໍຊິອອກປະມານນີ້. ເຮົາບໍ່ໄດ້ເຮັດເຜັດເນາະ ເຮົາກິນເຜັດຫຼາຍບໍ່ໄດ້. ມື້ຕຳບັກຫຸ່ງກໍເຜັດແຮງແລ້ວ ກິນແລ້ວແທບນອນບໍ່ໄດ້ເລີຍ ແສບທ້ອງ. ກໍເລີຍໃສ່ແບບລາບໄກ່ບໍ່ເຜັດປານໃດເນາະ. ນີ້ໜ້າຕາລາບໄກ່ເຮົາກໍຊິປະມານນີ້ເນາະ. ແລ້ວກໍໃສ່ລູກໂດດລົງໄປ ຜູ້ໃດມັກກິນເຜັດກໍກັດລູກໂດດເອົາເນາະ. ນີ້ໜ້າຕາ ມາເດີ ມາກິນເຂົ້ານຳກັນມື້ນີ້ຕອນເຊົ້າ ແຊບໆ ລາບໄກ່ ຕົ້ມໄກ່ ຕົ້ມໄກ່ກໍແຊບ. ກະດູກມັນເຮັດຕົ້ມ ສ່ວນເນື້ອມັນນະເອົາມາລາບ. ໄກ່ເຮົາເຮັດໄດ້ຫຼາຍຢ່າງເນາະ ທັງຕົ້ມ ທັງແກງ ທັງລາບ. ຫອມ ຕົວນີ້ຫອມແຮງ ຫອມກິ່ນຂ່າ. ດຽວຊິມເບິ່ງກ່ອນເນາະວ່າຊິພໍດີບໍ່. ຊິມ ຖ້າບໍ່ພໍດີຫຍັງເຮົາກໍເພີ່ມໄດ້. ບໍ່ຕ້ອງເພີ່ມຫຍັງແລ້ວ ພໍດີ ແຊບ. ດຽວເອົານ້ຳຕົ້ມເພີ່ມອີກນະ ເພາະວ່ານ້ຳມັນແຂງ ຢາກແບບເວລາເຮົາກິນລາບໄກ່ ຢາກຈ້ຳນ້ຳມັນນຳນະ. ນີ້ໃສ່ນ້ຳໄປອີກໜ້ອຍໜຶ່ງເນາະ. ນີ້ ບໍ່ໃຫ້ມັນແຫ້ງເກີນໄປ ພໍມີນ້ຳແບບຄຸກຄິແບບນີ້ເນາະ ກໍພໍ. ເວລາເຮົາຍຸບມັນກໍຊິໄດ້ແບບນຸ້ມເຂົ້າເນື້ອເຂົ້າໜັງ. ແລ້ວລຽບຮ້ອຍ ລາບໄກ່ເຮົາ. ນີ້ໜ້າກິນບໍ່? ຊີ້ນມັນນີ້ ນີ້ລາບໄກ່ເຮົາແລ້ວລຽບຮ້ອຍ. ມາເດີກິນເຂົ້າບັດນີ້. ລາໄປກ່ອນ ສະບາຍດີ.